ສະບາຍດີຕອນເຊົ້າທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ເມືອງຫົງສາພີ່ນ້ອງ. ເມືອງຫົງສາ ພໍດີອຸ່ນໃຈເດີນທາງມາແຕ່ຫຼວງພະບາງ ມື້ວານນີ້ມາຮອດເມືອງຫົງສາ. ຕອນເຊົ້ານີ້ກໍເລີຍວ່າຊິມາຖ່າຍບັນຍາກາດເນາະໃຫ້ເບິ່ງພີ່ນ້ອງ. ອຸ່ນໃຈຈະຂີ່ຜ່ານຕົວເມືອງຫົງສາໄປເບິ່ງບັນຍາກາດນຳກັນເນາະພີ່ນ້ອງ. ມາຮອດທັງທີເນາະ ຕ້ອງໄດ້ຖ່າຍວ່າບັນຍາກາດຈະເປັນແນວໃດ. ເມືອງຫົງສາກໍຖືວ່າເປັນເມືອງໜຶ່ງຢູ່ໃນແຂວງໄຊຍະບູລີ, ເປັນເມືອງນ້ອຍໆ ປະຊາກອນປະມານ 20-30 ພັນຄົນເນາະ ອາໄສຢູ່ທົ່ວເມືອງຫົງສາ. ເຂດນີ້ຄວາມສູງຈາກລະດັບນ້ຳທະເລປະມານ 550-60 ແມັດນີ້ແຫຼະພີ່ນ້ອງ. ສະນັ້ນຕື່ນເຊົ້າມາແບບນີ້ ອາກາດກໍຈະເຢັນສະບາຍ. ຕອນນີ້ຢູ່ທີ່ປະມານ 26 ອົງສາເຊລຊຽສ ເພາະວ່າຕອນນີ້ກໍປະມານ 9 ໂມງ 9 ໂມງປາຍ ແດດພໍດີອອກມາ. ເປັນເມືອງທີ່ວ່າອ້ອມຮອບໄປດ້ວຍພູຜາປ່າໄມ້ພີ່ນ້ອງ. ກະທົ່ງພຽງນີ້ກໍບໍ່ກວ້າງປານໃດເນາະ. ສ່ວນຫຼາຍເມືອງຢູ່ທາງພາກເໜືອຂອງລາວກໍຈະມີພູມີຜາອ້ອມຮອບພີ່ນ້ອງ. ຖືວ່າເປັນເມືອງບໍ່ແອອັດ. ກະບໍ່ໄກຈາກຊາຍແດນໄທພີ່ນ້ອງ, ເພາະວ່າອອກຈາກນີ້ໄປຫາເມືອງເງິນ ກະປະມານ 30 ປາຍກິໂລແມັດ, 30 ປາຍກິໂລແມັດກໍໄປຮອດດ່ານນ້ຳເງິນເນາະ, ດ່ານຫ້ວຍໂກນ. ຝັ່ງໄທກໍຈະເປັນຈັງຫວັດນ່ານ. ທາງຊ້າຍມືນີ້ເປັນຕະຫຼາດເນາະ, ຕະຫຼາດເມືອງຫົງສາ. ຫົງສາກະຈະມີຊື່ສຽງດ້ານພະລັງງານໄຟຟ້າເນາະ, ກະຈະມີໂຮງງານໄຟຟ້າຈາກຖ່ານຫີນ ຫົງສາພາວເວີເນາະ. ດຽວຢູ່ທາງໜ້າພຸ້ນໜ້າຈະເຫັນ, ດຽວອຸ່ນໃຈຈະຂີ່ໄປເລື້ອຍໆ, ບາງທີອາດຈະໄປຮອດເຂດໂຮງໄຟຟ້າພີ່ນ້ອງ. ມື້ຄືນນີ້ຝົນຕົກ ກໍເລີຍວ່າເຮັດໃຫ້ອາກາດເຢັນສະບາຍ. ວ່າຢູ່ເທິງພູທາງໜ້າພຸ້ນມີໝອກພີ່ນ້ອງ, ນ້ຳໝອກຢູ່ເທິງພູນະ. ຊ່ວງນີ້ຝົນກໍຕົກຖີ່ຂຶ້ນເລື້ອຍໆ ເພາະວ່າກໍເລີ່ມເຂົ້າໜ້າຝົນລະພີ່ນ້ອງ. ຕົ້ນໄມ້ໃບຫຍ້າກໍເລີ່ມປົ່ງຂຽວງາມ. ບາງພື້ນທີ່ ຊ່ວງສວຍໆ ບ່າຍໆ ມາກໍຍັງຮ້ອນຢູ່, ແຕ່ວ່າເຂດນີ້ຕອນເຊົ້ານີ້ເຢັນສະບາຍ. ຕອນນີ້ເຫັນໂຮງງານໄຟຟ້າຢູ່ທາງໜ້າພຸ້ນພີ່ນ້ອງ, ຄວັນອອກຕວດໆ ຖືວ່າມີຄວັນຕະຫຼອດ 24 ຊົ່ວໂມງພີ່ນ້ອງເອີຍ. ມື້ວານນີ້ຕອນແລງປະມານ 8 ໂມງເຄິ່ງເນາະ ອຸ່ນໃຈມາເລາະຊອກຫາແນວກິນພີ່ນ້ອງ, ຊອກຍາກຍາກຢູ່ເຂດນີ້, ແຕ່ບໍ່ແນ່ໃຈວ່າຢູ່ຈຸດອື່ນ ມຸມອື່ນຂອງເມືອງນີ້ມີບໍ່, ແຕ່ວ່າເຂດນີ້ຊອກກິນຍາກໜ້ອຍໜຶ່ງຕອນແລງເນາະ. ທາງເສັ້ນນີ້ກໍຖືວ່າເປັນທາງເສັ້ນຫຼັກເສັ້ນໃຫຍ່ຜ່ານໃຈກາງເມືອງຫົງສາ. ຄັນຖ້າໄປທາງນີ້ກໍຈະໄປເຊື່ອມຫາເມືອງເງິນ ເຂົ້າໄປຊາຍແດນລາວໄທ ແລ້ວກໍມີທາງເຊື່ອມໄປຮອດປາກແບງ ອຸດົມໄຊພຸ້ນລະພີ່ນ້ອງ. ຄັນຖ້າກັບໄປທາງນີ້ກໍເຊື່ອມໄປຫາຫຼວງພະບາງທີ່ອຸ່ນໃຈມາມື້ວານນີ້ ແລ້ວກໍເຊື່ອມໄປທາງໄຊຍະບູລີເນາະ. ແດດເລີ່ມອອກມາໜ້ອຍໜຶ່ງ ແຕ່ກໍຍັງມືດໆຢູ່, ແດດກໍຍັງບໍ່ແຮງປານໃດມື້ນີ້. ມື້ນີ້ແຜນຂອງອຸ່ນໃຈກໍຄື ຊ່ວງສວຍໆ ໜ້ອຍໜຶ່ງກໍຈະເດີນທາງໄປຕໍ່ພີ່ນ້ອງ, ເດີນທາງໄປທາງໄຊຍະບູລີເນາະ. ອາດຈະເປັນຄລິບຕໍ່ໄປພີ່ນ້ອງ ອາດຈະເປັນຄລິບຕໍ່ໄປ ກະລໍເບິ່ງນຳກັນວ່າບັນຍາກາດລະຫວ່າງທາງຈະເປັນຈັ່ງໃດ. ມື້ວານນີ້ເດີນທາງມາແຕ່ຫຼວງພະບາງ ກະຄືຄລິບທີ່ອຸ່ນໃຈໄດ້ລົງໄປກ່ອນໜ້ານີ້ເນາະ. ບັນຍາກາດດີເລີຍ ຖະໜົນຫົນທາງກະຍັງລຽບກິບຢູ່ພີ່ນ້ອງ. ປ່າໄມ້ ບັນຍາກາດ ວິວທິວທັດທຳມະຊາດຂ້າງທາງກະເລີ່ມຂຽວງາມ. ຕອນນີ້ກະເລີ່ມອອກມາເຂດ ກຳລັງຊິອອກຈາກໂຕເມືອງ ອອກຈາກໂຕເມືອງຫົງສາ. ດຽວອຸ່ນໃຈຈະຂີ່ໄປເລື້ອຍໆ ໄປໃກ້ກັບໂຮງໄຟຟ້າພີ່ນ້ອງ ໃຫ້ທ່ານຜູ້ຊົມໄດ້ເບິ່ງໂຮງໄຟຟ້າໄກໜ້ອຍໜຶ່ງເນາະ ແລ້ວກະເບິ່ງບັນຍາກາດເຂດນອກເມືອງຫົງສາໜ້ອຍໜຶ່ງວ່າເປັນຈັ່ງໃດຕອນນີ້. ເຂດນີ້ທົ່ງນາກວ້າງຫຼາຍ ເຂດນີ້ ບາງບ່ອນນີ້ກະເລີ່ມໄຖແລ້ວ ສ່ວນໃຫຍ່ກະເລີ່ມໄຖນາແລ້ວ ເພາະວ່ານ້ຳ ເລີ່ມມີນ້ຳແລ້ວ. ແຕ່ກະຍັງມີບາງຈຸດທີ່ຍັງບໍ່ທັນໄດ້ໄຖເທື່ອ. ເລີ່ມເດືອນໜ້ານີ້ໄປນີ້ ຄິດວ່າຫຼາຍບ່ອນຫຼາຍທີ່ທົ່ວປະເທດລາວ ອາດຈະໄຖນາ. ຫຼັງຈາກນັ້ນດຳລະບາດນັ້ນນະພີ່ນ້ອງ. ຖ້າເປັນຊ່ວງປະມານກາງເດືອນໜ້າໄປນີ້ແຮງຄັກ ມາອອນທົວແບບນີ້ ມາເລາະທ່ຽວແບບນີ້ທົ່ວປະເທດລາວນະ ກະຖືວ່າເປັນລະດູການປູກຝັງ ເຮັດໄຮ່ເຮັດນາ ກະຖືວ່າບັນຍາກາດດີໆເລີຍລະ. ຄວາມຈິງແລ້ວ ຕະຫຼອດລະດູຝົນອຸ່ນໃຈມັກໃນການທ່ຽວຊົມປະເທດລາວເຮົາ ເພາະວ່າທຸກສິ່ງທຸກຢ່າງຈະຂຽວງາມ ແຕ່ວ່າຕິດບັນຫາກະຄືວ່າຖະໜົນຫົນທາງຢູ່ປະເທດລາວເຮົາ ອາດຈະບໍ່ສະດວກປານໃດໃນຊ່ວງລະດູຝົນ. ມີຫຼາຍບ່ອນ ໂດຍສະເພາະເຂດພາກເໜືອລາວນີ້ ກະອາດຈະມີການດິນເຈື່ອນ ທາງຂາດບໍ ມີຫຍັງປະມານນີ້ເນາະ ແລ້ວກະມີຫຼາຍບ່ອນນ້ຳຖ້ວມເຊັ່ນກັນ. ປ້າ ໂຮງໄຟຟ້ານີ້ຖືວ່າໃຫຍ່ພີ່ນ້ອງ ຢູ່ຫົງສານີ້ ຢູ່ແຈໃດມຸມໃດກະເຫັນຄວັນຂຶ້ນເນາະ. ເຮົາມາໃກ້ກັບຊາຍແດນໄທ ກະເລີຍວ່າເຮັດໃຫ້ມີລົດໄຖຫຼາຍ. ເມື່ອກີ້ນີ້ກາຍໄປກະເປັນລົດໄຖ ຄົນໄທມາຫຼາຍ. ແລ້ວອີກຢ່າງໂຮງໄຟຟ້າກະເປັນໂຮງໄຟຟ້າທີ່ລົງທຶນໂດຍປະເທດໄທເນາະ ກະເລີຍວ່າມີຄົນໄທມາເຮັດວຽກເຮັດງານຢູ່ນີ້ຫຼາຍເລີຍລະ ໂຮງງານໄຟຟ້າ. ໂອ້ ທາງເຂດນີ້ຖືວ່າເປັນຂຸມເປັນບໍ່ຫຼາຍ ລົດແລ່ນຫຼາຍແດ່. ຕອນນີ້ເຮົາກະອອກມານອກເມືອງໜ້ອຍໜຶ່ງພີ່ນ້ອງ ອອກມາເຂດນອກເມືອງເດີ້ ໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດນຳກັນນະ. ກະນອກເມືອງຫົງສາຫັ້ນລະ ແຕ່ກະຍັງເປັນເຂດເມືອງຫົງສາພີ່ນ້ອງ. ໃຫ້ໄດ້ເບິ່ງບັນຍາກາດຢູ່ ອອກມານອກໜ້ອຍໜຶ່ງ ເຂດນອກໜ້ອຍໜຶ່ງ ວ່າເປັນແນວໃດ. ອັນນີ້ເນາະ ເປັນລົດໄຖໝົດນີ້ ແຕ່ຄັນຫຼັງນີ້ເປັນລົດລາວ ຄັນໜ້າເປັນລົດໄຖ. ດຽວອຸ່ນໃຈຈະຕັດພາບໄປຫາທີ່ໂຮງງານໄຟຟ້າພຸ້ນປາດຽວພີ່ນ້ອງ. ຕອນນີ້ອຸ່ນໃຈກະເຂົ້າມາເຂດໃກ້ໆກັບ ໂຮງງານໄຟຟ້າກໍຖືວ່າຢູ່ໃກ້ເລີຍລະພີ່ນ້ອງ. ດຽວຈະໃຫ້ເບິ່ງແປັບໜຶ່ງ. ນີ້ເລີຍພີ່ນ້ອງ ຄວັນກຳລັງຂຶ້ນຢູ່. ຄວາມຈິງແລ້ວເປັນໂຮງງານໃຫຍ່ ຢູ່ແຈໃດມຸມໃດກໍຈະເຫັນແບບນີ້ເນາະ. ຄວັນຂຶ້ນຈວດໆ. ຖືວ່າເຂດນີ້ເບິ່ງໄປມຸມໃດກໍງາມພີ່ນ້ອງ ເປັນພູເປັນຜາ. ລະດູການນີ້ຖືວ່າເປັນລະດູການງາມເນາະ. ເຂດນີ້ພູຜາປ່າໄມ້ຂຽວສົດງົດງາມລະພີ່ນ້ອງເອີຍ. ລ້ຽວຂວາໄປກໍຖືວ່າເຂົ້າໄປໂຮງງານໄຟຟ້າ ໂຮງໄຟຟ້າເນາະ. ລ້ຽວຊ້າຍໄປ ໄປເມືອງເງິນພີ່ນ້ອງ. ນີ້ເລີຍໂຮງໄຟຟ້າ. ບາດນີ້ມາເບິ່ງມຸມນີ້ພີ່ນ້ອງ. ໂອ້ ມຸມນີ້ງາມຫຼາຍເນາະ. ອອກມານອກໜ້ອຍໜຶ່ງ ເຂດນີ້ກໍເປັນສາມແຍກ ລ້ຽວຂວາໄປກໍເຂົ້າໄປຕົວເມືອງຫົງສາເຊັ່ນດຽວກັນ. ອຸ່ນໃຈຕັ້ງມາຖ່າຍມຸມນີ້ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ງາມຫຼາຍ. ບໍ່ແນ່ໃຈວ່າໂຮງໄຟຟ້ານີ້ມີຊ່ວງທີ່ວ່າເພິ່ນປິດຢູ່ບໍ່ເນາະ ຫຼືວ່າຄວັນນີ້ຂຶ້ນຕະຫຼອດ 24 ຊົ່ວໂມງພີ່ນ້ອງ ສົງໄສຢູ່. ເພາະວ່າມາທຸກຄັ້ງ ບໍ່ວ່າແຕ່ເປັນຕອນເວັນຕອນຄືນ ກໍຈະເຫັນຄວັນຂຶ້ນແບບນີ້ຕະຫຼອດເລີຍ. ຄວັນຂຶ້ນຈວດໆ. ຕອນນີ້ອຸ່ນໃຈມາຢູ່ມຸມສູງໜ້ອຍໜຶ່ງນະ ເບິ່ງໄປທາງເມືອງຫົງສາພີ່ນ້ອງ. ສັງເກດເບິ່ງທົ່ງນາ ພູຜາປ່າໄມ້ ແລ້ວກະເມືອງນ້ອຍໆ. ຄວາມຈິງແລ້ວເມືອງຫົງສາແທ້ໆຢູ່ທາງໜ້າພຸ້ນເນາະ ຢູ່ໄກໜ້ອຍໜຶ່ງ ອາດຈະບໍ່ເຫັນເຕັມເມືອງ. ງາມຫຼາຍ ທົ່ງນາກະເລີ່ມເອົານ້ຳເຂົ້າ ຫຼາຍບ່ອນຫຼາຍທີ່ກະໄຖເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ແຕ່ວ່າບາງຈຸດນີ້ກໍຍັງມີງົວມີຄວາຍເລາະຢູ່. ກະຊິປະມານນີ້ສຳລັບຂອບເຂດເມືອງຫົງສາພີ່ນ້ອງ. ຖ່າຍໃຫ້ເບິ່ງແບບກະທັດຮັດເນາະ ແບບຫຍໍ້ໆ ພີ່ນ້ອງເອີຍ ໄດ້ມາທັງທີເນາະ. ຈັ່ງໃດກໍຄືເກົ່າພີ່ນ້ອງ ຂອບໃຈທຸກໆທ່ານ ທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈເນາະ. ຈັ່ງໃດກະມື້ນີ້ຊິເດີນທາງໄປຕໍ່ພີ່ນ້ອງ ຈາກເມືອງຫົງສາໄປທີ່ໄຊຍະບູລີ ບາງທີອາດຈະກາຍໄຊຍະບູລີໄປຮອດເມືອງພຽງພຸ້ນເນາະ. ເບິ່ງຕາມສະພາບຖະໜົນຫົນທາງ ແລ້ວກະເວລາ. ໂອເຄພີ່ນ້ອງ ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ເຈີກັນຄລິບຕໍ່ໄປ. ສະບາຍດີ.